າຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ທຸກຄົນເນາະ. ອັນນີ້ກະຄືຕັດພາບບັນຍາກາດ ແລະ ຈຸດນີ້ກະຈຸດເຂົາເຈົ້າເຮັດນັ້ນ ຂົວສີລະນອງທຸກຄົນເອີຍເນາະ. ຄືຈຸດນີ້ຂອງຈຸດເຂົາເຈົ້າເຮັດຂົວສີລະນອງ ເຂດສະບານເມືອງນອງ ແຂວງສະຫວັນນະເຂດ. ຈຸດນີ້ແນ່ແມ່ນຈຸດອັນໝູ່ບ້ານແກ້ງອາລ່ອງ ແລະ ບ້ານສະວຶ ເພິ່ນວ່າຂາຍທາງອັນນ່າ ຈຸດນີ້ຂອງເຮັດສະພານນີ້ກໍສະພານຂອງແກ້ງອາລ່ອງກັບບ້ານສະວຶ ແລ້ວກະບ້ານພໍ່ອາລາ ກໍເລີຍເຂົາເຈົ້າມາບຸກສູ້ຊົນ ປີນີ້ 2016 ທຸກຄົນນະ ຍັງບໍ່ທັນແລ້ວ. ຫຼັງຈາກແລ້ວກໍເລີ່ມຕົ້ນ ເພາະກໍຍັງບໍ່ຮູ້ຄືກັນ ແຕ່ວ່າມື້ນີ້ອັບເດດ ແລະ ຕັດພາບບັນຍາກາດຂອງວິຖີຊີວິດໝູ່ບ່ອນຫັ້ນນະ ສະພານເຂົາເຮັດນີ້ ສະພານຂອງດີ ກໍແມ່ນຈຸດສະພານນີ້ກະ ສະພານລາວສ້າງແຕ່ຜ່ານມາ ມັນ ນ້ຳມັນຊິໃຫຍ່ ນ້ຳເລິກ ແລ້ວກະມັນຊິດຶງໄວທຸກຄົນເນາະ ປະມານ 100 ປາຍແມັດ. ສະພານນີ້ສະພານຂອງອັນສີລະນອງ ມາແກ້ງອາລ່ອງ ຢູ່ຈຸດພຸ້ນກະມີແຕ່ສະພານຂອງຊາວບ້ານເຮັດເອງ. ການເດີນທາງໄປມາຢ່າງຮອດກະສຳບາຍທຸກຄົນເອີຍ ມີແຕ່ສະພານຂອງຂົວໄມ້ໄຜ່. ສະພານໄມ້ໄຜ່ເຂົາກໍເຮັດເອງ ໝູ່ບ້ານສົມຮ່ວມກັນ ຜູ້ໃດກໍຮູ້ເບິດທຸກຄົນເອີຍ. ແຕ່ສະພານນີ້ຍັງບໍ່ທັນແລ້ວທຸກຄົນເອີຍ. ສະພານນີ້ກໍ ຈຸດນີ້ກໍຍັງປະມານ 3 ປີ 4 ປີ. ອັນນີ້ແມ່ນທາງແບບວ່າຊາວບ້ານໄປສະດວກສະບາຍ ມັນເຂົາເລາະໄປທາງພຸ້ນ ທາງນີ້ຍັງບໍ່ແລ້ວ ເຂົາໄປທາງພຸ້ນ. ໝູ່ບ້ານນີ້ຄືເຂົາວ່າອາບນ້ຳອາບໃນກໍຄືຊ່ຳນີ້ແຫຼະ ເຂົາໄປທາງນີ້ ແກ່ມັນແກ່ຫຍັງກໍຄືເຂົາໄປທາງນີ້ແຫຼະ ທາງສຳບາຍ. ເຂົາແກ່ພຸ້ນມາແຕ່ ອັນນ່າ ບ້ານອາສັງກໍຂ້ອຍກໍຍັງບໍ່ໄດ້ມາພຸ້ນ ເຂົາຍ່າງໄປ ເຂົາຂ້າມໄປ ຂໍໂທດ ດຽວຂ້ອຍ ເຂົາຍ່າງ ເຂົາຂ້າມໄປແຕ່ພຸ້ນ ກໍເລີຍວ່າເຂົາແກ່ມັນແກ່ຫຍັງກໍຄືທາງນີ້ທຸກຄົນເນາະ. ສະບາຍດີເດີ ປ້ານີ້ກະທີມງານທຸກເບີ ທັງອ້າຍບໍ່ຕຸກຢູ່ທີ່ນາວິໄລ ມາມື້ນີ້ກະມາກັບອ້າຍນ້ອງ ຄືວ່າຕັດພາບບັນຍາກາດຂອງກິດຈະກຳຢູ່ຈຸດນີ້ກັນ ສະພານຊີນີ້ກະ ເພິ່ນກະມາຢາກໄປຖ່າຍວິຖີຊີວິດຂອງນຳກັນກັບອ້າຍນ້ອງ ແລະ ຢ່າລືມຕິດຕາມຊ່ອງອ້າຍ. ກໍແມ່ນຈຸດສະພານນີ້ກະ ສະພານລາວສ້າງແຕ່ຜ່ານມາ ມັນ ນ້ຳມັນຊິໃຫຍ່ ນ້ຳເລິກ ແລ້ວກະມັນຊິດຶງໄວທຸກຄົນເນາະ ປະມານ 100 ປາຍແມັດ. ສະພານນີ້ສະພານຂອງອັນສີລະນອງ ມາແກ້ງອາລ່ອງ ຢູ່ຈຸດພຸ້ນກໍມີແຕ່ສະພານຂອງຊາວບ້ານເຮັດເອງ. ການເດີນທາງໄປມາຢ່າງຮອດກໍສຳບາຍທຸກຄົນເອີຍ ມີແຕ່ສະພານຂອງຂົວໄມ້ໄຜ່. ສະພານໄມ້ໄຜ່ເຂົາກໍເຮັດເອງ ໝູ່ບ້ານສົມຮ່ວມກັນ ຜູ້ໃດກໍຮູ້ເບິດທຸກຄົນເອີຍ. ແຕ່ສະພານນີ້ຍັງບໍ່ທັນແລ້ວທຸກຄົນເອີຍ. ສະພານນີ້ກໍ ຈຸດນີ້ກໍຍັງປະມານ 3 ປີ 4 ປີ. ອັນນີ້ແມ່ນທາງແບບວ່າຊາວບ້ານໄປສະດວກສະບາຍ ມັນເຂົາເລາະໄປທາງພຸ້ນ ທາງນີ້ຍັງບໍ່ແລ້ວ ເຂົາໄປທາງພຸ້ນ. ໝູ່ບ້ານນີ້ຄືເຂົາວ່າອາບນ້ຳອາບໃນກໍຄືຊ່ຳນີ້ແຫຼະ ເຂົາໄປທາງນີ້ ແກ່ມັນແກ່ຫຍັງກໍຄືເຂົາໄປທາງນີ້ແຫຼະ ທາງສຳບາຍ. ເຂົາແກ່ພຸ້ນມາແຕ່ ອັນນ່າ ບ້ານອາສັງກໍຂ້ອຍກໍຍັງບໍ່ໄດ້ມາພຸ້ນ ເຂົາຍ່າງໄປ ເຂົາຂ້າມໄປ ຂໍໂທດ ດຽວຂ້ອຍ ເຂົາຍ່າງ ເຂົາຂ້າມໄປແຕ່ພຸ້ນ ກໍເລີຍວ່າເຂົາແກ່ມັນແກ່ຫຍັງກໍຄືທາງນີ້ທຸກຄົນເນາະ. ປະມານ 2 ປີແລ້ວ ເຂົາສ້າງ 2 ປີແລ້ວເດີທຸກຄົນເອີຍ. ເຂົາວ່ານີ້ກໍສ່ຳນີ້ ໝູ່ບ້ານນາລ່ອງ ແລ້ວກະໝູ່ບ້ານສະວຶ ສະພານສີນີ້ກະ ບ່ອນສະພານນີ້ກະແມ່ນສະພານເຂົາເຈົ້າເຮັດປະມານ 3 ປີຫຼັງເດີທຸກຄົນເດີ. ກໍຄືຈຸດນີ້ແມ່ນຈຸດຂອງເຂົາເຈົ້າ ແມ່ນໝູ່ບ້ານນີ້ກໍທາງໄປສຳບາຍທຸກຄົນ ແຕ່ວ່າຈຸດນີ້ຍັງບໍ່ທັນແລ້ວ. ຂົວຕົວນີ້ປະມານ 3 ປີປາຍພຸ້ນແຫຼະ ຂົວ ແລ້ວກະພາສາໄທເອີ້ນສະພານ ທີ່ນີ້ກະເອີ້ນວ່າແມ່ນສະພານຂອງເຂົາເຈົ້າເຮັດ. ອັນນີ້ແມ່ນໝູ່ບ້ານນີ້ເຂົາແກ່ມັນຕົ້ນ ມາຈາກບ້ານສະວຶ ແລະ ບ້ານນາລ່ອງ ແລະກະບ້ານຫຍັງຕ່າງໆ ຂ້ອຍກໍຍັງບໍ່ຮູ້ຄືກັນເນາະ. ມາຫາມື້ນີ້ຄັ້ງແລກໃນຊີວິດ ຫາກະຕັດພາບບັນຍາກາດຂອງວິຖີຂອງໝູ່ບ້ານນີ້ ກະຄືເຂົາເຈົ້າແກ່ມັນຄົນເນາະ. ທາງນີ້ສຳບາຍໄປສຳບາຍມາ ຖືວ່ານ້ຳສີລະນອງກໍມາຈາກພຸ້ນ ແຕ່ວ່າມັນມາຈາກບ້ານສະວຶ ທາງບ້ານອັນ ປໍອາລາ ເຂົ້າມາຂ້າມສີລະນອງ. ສະພານນີ້ຍັງບໍ່ທັນແລ້ວ ທຸກຄົນກໍມາກໍເຮັດກ່ອນຕົວນີ້ກ່ອນ ເພາະວ່າມື້ນີ້ກໍມີເຂົາເຈົ້າແກ່ມັນ ບ້ານ. ອັນນີ້ແມ່ນສະພານນີ້ປະມານ 3 ປີ 4 ປີ ຍັງບໍ່ທັນແລ້ວທຸກຄົນເນາະ. ກໍຢ່າລືມກົດໄລ ກົດແຊ ກົດຕິດຕາມ ມາອັບເດດ ຢູ່ສະຖານທີ່ນີ້ກະຢູ່ຊົນນະບົດນີ້ກະຄືສ່ຳນີ້ນີ້ ທາງໂຄງການສ້າງມາ ແລ້ວກະເຂົາເຮັດສະພານສີລະນອງນີ້ ເຂົາຊ່ວຍແບ່ງປັນຂອງນ້ຳຈິດນ້ຳໃຈທຸກຄົນເນາະ. ທຸກຄົນເອີຍ ອັນນີ້ກະທາງພຸ້ນຊິຂ້າມສີລະນອງ ເຂົາເຈົ້າໄປອາບນ້ຳກະແມ່ນຢູ່ນີ້ເນາະທຸກຄົນ. ກະຄືຢູ່ຈຸດນີ້ກະຈຸດຊາວບ້ານເພິ່ນອາບນ້ຳທຸກຄົນເນາະ ປະມານ 4-5 ໂມງແລງເພິ່ນກະອາບນ້ຳຢູ່ຈຸດນີ້. ບ່ອນຈຸດເຂົາເຈົ້າອາບນ້ຳກະແມ່ນຢູ່ແຄມຕິດທາງທຸກຄົນເນາະ. ຈຸດນີ້ກະແມ່ນຈຸດເຂົາເຈົ້າຫາຢູ່ຫາກິນ ແຖວເຂົາເຈົ້າຫາຢູ່ຫາກິນກະແມ່ນຈຸດແຖວນີ້ແຫຼະທຸກຄົນນະ. ກະວ່າປາບໍ່ໄດ້ດຸກໍຕ້ອງມີ ສັດປ່າບັນຍາກາດກໍຍັງມີຫຼາຍທຸກຄົນເນາະ. ພຸ້ນແມ່ນຂົວສະພານຂອງສີລະນອງ ຂ້າງສະພານຕາມເຂົາເຮັດ. ຂົວນີ້ກໍແມ່ນຂົວຂອງຊາວບ້ານ ກະສະພານຂົວຕອນນີ້ຊາວບ້ານເຮັດເນາະ. ພຸ້ນຈຸດນີ້ກໍຄືວ່າຈຸດໜ້າອາກາດຂອງທຳມະຊາດງາມສວຍທຸກຄົນ. ອັນນີ້ແມ່ນບ່ອນໝູ່ບ້ານລ້າງລົດທຸກຄົນເອີຍ ກໍຄືວ່າແບບນີ້ທຸກຄົນເຫັນບໍ່? ສະພາບຂອງຢູ່ອັນນ່າ ທາງລຸ່ມ ຄຳລຸ່ມນະ ນີ້ບ່ອນທາງເກົ່າເຂົາແກ່ມັນ ກໍຄືແບບນີ້. ວ້າ ທາງເໜືອກໍມ່ວນຫຼາຍເນາະ ບັນຍາກາດດີ ປະມານ